ສົ່ງບັດເຊີນ. ຊິໄປເສຍຫຍ້າອັນນີ້ບໍ່? ຫຍ້າມັນນີ້ບໍ່? ບໍ່ ບັດເຮັດເອົາໄວ້ບັດ 2 ມື້ 3 ມື້ບັດເຮັດນຳໄປເບິ່ງ. ອໍ ຈະໄດ້ໄປ. ຊິເອົາອອກບໍ່ ຫຼືວ່າຈັ່ງໃດນີ້ນະ? ບໍ່ ໄດ້ອອກໃສ່ຕົວນີ້. ຮະ? ບໍ່ ບໍ່ໄດ້ອອກ. ຊິຊຸບເຂົ້າເລີຍ? ໂດຍ. ມັນຊິເຂົ້າໄດ້ບໍ່? ໄດ້. ໂອ້ ແດດແຍ່ຕາແທ້ເນາະພີ່ນ້ອງເອີຍ. ແດດກຳລັງແບບ ແສງກຳລັງອັນນ່າກ້າພີ່ນ້ອງເນາະ ຊ່ວງຍາມ ຊ່ວງ 10 ໂມງນີ້ ໂອ້ ແດດແບບຕາຮິບຮີເລີຍພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ຕອນແດດກຳລັງແຍ່ຕາພີ່ນ້ອງເນາະ. ຟັງສຽງກົບແອດໆອາດໆຢູ່ເນາະ. ເອົາ ເລື່ອງໄມ້ເລື່ອງຕອກກະຖືວ່າດຳເນີນການແລ້ວເນາະ ໃຫ້ທາງອາຈານລາວໄປສັ່ງແລ້ວ ແຕ່ວ່າໄມ້ສ່ວນໃດມັນບໍ່ມີກະແມ່ນເປັນໄມ້ຕໍ່ເອົາພີ່ນ້ອງເອີຍເນາະ. ເພາະວ່າໄມ້ຊົ່ວດຽວຍາວ 6 ແມັດເລີຍນີ້ ມັນກະໂຕມີໂຕບໍ່ມີເນາະ ກະມີແຕ່ວ່າເຮົາກະສັ່ງເພີ່ມເອົາມາຕໍ່ເອົາ ຄືເຮືອນໃຈດີແຫຼະເນາະ ມັນກະຊິເພີ່ມເງິນໄປອີກພີ່ນ້ອງເອີຍ. ຕົກຢູ່ເທົ່າໃດເກາະ ອາຈານລາວລາວໄລ່ມາແລ້ວ ແຕ່ບໍ່ຮູ້ວ່າພໍເນາະ ເອົາມາສ່ຳນັ້ນກ່ອນ ວ່າ 25 26 ລ້ານເນາະ. ດຽວຊິຖາມລາວໃໝ່ກ່ອນພີ່ນ້ອງເນາະ ເພາະວ່າໄມ້ 6 ແມັດມັນບໍ່ມີ ແລ້ວເຮົາຕ້ອງເອົາໂຕຕໍ່ເນາະ ຕ້ອງເພີ່ມເງິນອີກ ບາງໂຕມັນບໍ່ມີເນາະ. ເຮືອນນ້ອງປັອບພີ່ນ້ອງເອີຍເນາະ ຈັກມື້ໃດໄດ້ ໄມ້ມີຢູ່ບໍ່ພີ່ນ້ອງເອີຍເນາະ. ເອົາ ເຈົ້າພີ່ນ້ອງ ຈັ່ງໃດທາງນີ້ ໄປແລ້ວບໍ່ ງານຕົງງານແຕ່ງເນາະ? ຄືວ່າ 10 ໂມງ 11 ໂມງນີ້ແຫຼະພີ່ນ້ອງເນາະ ໄປງານດອງງານແຕ່ງເນາະ. ສ່ວນທາງແມ່ໃຈດີກະເຮັດເຮືອນຂີ້ຕະໄພລາວແລ້ວແຫຼະ ມື້ວານນີ້ພີ່ນ້ອງເອີຍ ໜຶ້ງແລ້ວບໍ່ເນາະ ເຂົ້ານ້ຳຢູ່ເທິງນີ້ພີ່ນ້ອງເອີຍ. ໄປຊະພີ່ນ້ອງ ຈັ່ງໃດກະເບິ່ງນຳກັນເນາະ ໃຈດີຄືບໍ່ເຫັນພຸ້ນພີ່ນ້ອງເອີຍ. ຕຽມການໄປອັນນ່າ ງານແຕ່ງນະພີ່ນ້ອງເອີຍເນາະ ແລ້ວເບິດແລ້ວບໍ່ເນາະ? ໄປຊັ້ນ ໃສທາງນີ້ ຕຽມເປາະໆເປະໆ ຊິເຮັດຫຍັງບາດນີ້? ຮະ? ໂດຍ ສະບາຍດີເນາະ. ຊິໄປເສຍຫຍ້າໃຫ້? ບໍ່ ຊິຍ່າງໄປ. ໄປແລ້ວບໍ່? ໂອ້ ໄປແລ້ວພຸ້ນ. ອັນນີ້ເພິ່ນຍັງໄປງານແຕ່ງຢູ່ ໄປສົ່ງອັນນັ້ນບໍ່? ສົ່ງຊອງບໍ່? ກຳລັງໄປພຸ້ນພີ່ນ້ອງເອີຍເນາະ ໄປແລ້ວ. ເອົາລັອກແຊລັອກຫຍັງກະເນາະ ເພິ່ນໄປ 10 ໂມງບໍ່ເນາະ ເວລາເພິ່ນກິນບັດເຊີນບໍ່ເນາະ. ສົ່ງບັດເຊີນ ຊິໄປເສຍຫຍ້າອັນນີ້ບໍ່? ຫຍ້າມັນນີ້ບໍ່? ບໍ່ ບັດເຮັດເອົາໄວ້ບັດ 2 ມື້ 3 ມື້ບັດເຮັດນຳໄປເບິ່ງ. ອໍ ຈະໄດ້ໄປ. ຊິເອົາອອກບໍ່ ຫຼືວ່າຈັ່ງໃດນີ້ນະ? ບໍ່ ໄດ້ອອກໃສ່ຕົວນີ້. ຮະ? ບໍ່ ບໍ່ໄດ້ອອກ. ຊິຊຸບເຂົ້າເລີຍ? ໂດຍ. ມັນຊິເຂົ້າໄດ້ບໍ່? ໄດ້ ໄດ້ເລີຍ. ມັນເປັນສຽມຫັກແລ້ວນີ້ເນາະ. ວ່າຊິຊຸບເຂົ້າກັບຕົວເກົ່າຫັ້ນ ກັບຕົວໃໝ່ຫັ້ນ. ຍັງທັນເບິ່ງຫຍ້າ. ຮະ? ຫຍ້າມັນຍັງທັນເບິ່ງ. ເສຍຈັກເທື່ອແລ້ວນີ້? ເທື່ອໜຶ່ງແລ້ວ. ເທື່ອໜຶ່ງແລ້ວ. ໂດຍ. ມັນເທື່ອ ສາມສີ່ເທື່ອ. ສາມສີ່ເທື່ອພຸ້ນແຫຼະເນາະ. ໂດຍ. ແຕ່ວ່າມັນກຳລັງຂຶ້ນ ກຳລັງພໍດີພຽງແອວເນາະ. ກຳລັງເລີ່ມເນາະ. ໄປບັດເຊີນເນາະ ທາງນີ້ໄປບໍ່ໄດ້ ອາເລຍຕ້ອງຢູ່ກັບອາເລຍ ອາເລຍນີ້ບໍ່ໄດ້ເດ້ ຢ່າຟ້າວໄຫ້ໄດ້ເລຍເອີຍເນາະ ໄຫ້ບໍ່ໄດ້ເດ້ ຮະ ເນາະ ນີ້ແຫຼະ ແລ້ວຮຽບຮ້ອຍ ອັນເຮືອນຄົວເຈົ້າຍັງໜຶ້ງໃສ່ແລ້ວບໍ່? ຍັງ. ຍັງບໍ່? ມັນເປັນແນວໃດ? ຍາມຝົນກ່ອນນະ ເຮັດກິນ. ຍາມຝົນກ່ອນບໍ່? ຕອນນີ້ບໍ່ຟ້າວບໍ່? ບໍ່. ນອນ ເຮັດຕອນອາເລຍນອນ ເຮັດຕອນອາເລຍນອນ. ໂດຍ. ຄຳວ່າອາເລຍບໍ່ນອນນີ້ເຮັດບໍ່ໄດ້ເນາະ. ໂດຍ ຈັກເຮັດໄດ້ຈັກບໍ່ໄດ້ແຫຼະ. ເຮັດກິນຢູ່. ໄດ້ແລ້ວ ສ່ຳນັ້ນກໍໄດ້ ມັນຊິເປັນຫຍັງ ເຮົາເອົາຟືນຂຶ້ນໄປໜຶ້ງເຂົ້າຊື່ໆເນາະ. ມັນກະພໍແບບວ່າ ອັນນີ້ມັນຝົນຕົກມັນບໍ່ປຽກເນາະ ເຮົາເຮັດຢູ່ເທິງກໍສະບາຍແລ້ວ ເອົາຟືນຂຶ້ນໄປໜຶ້ງເຂົ້າໜຶ້ງນ້ຳຢູ່ເທິງບາດນີ້ ສະບາຍລະເນາະ. ຍາມຝົນໄປໜຶ້ງຢູ່ເທິງ ບັດບໍ່ໄດ້ຝົນກໍໜຶ້ງຢູ່ນີ້. ຄຳວ່າຝົນບໍ່ຕົກໜຶ້ງຢູ່ນີ້ເນາະ. ຄືວ່າລະປີນີ້ກໍຖືວ່າຢາກແລ້ງຢູ່ເດ້ ຝົນບໍ່ຄ່ອຍດີປານໃດປີນີ້ເນາະ. ປົກກະຕິນີ້ຝົນຢາກຕົກດີກວ່ານີ້ນະ ຕອນນີ້ຖືວ່າບໍ່ປານໃດຝົນເນາະ. ອັນນີ້ກໍຝົນຕົກນີ້ເຮົາຕ້ອງກວາດອັນນີ້ນະ ຖ້າມັນບໍ່ໄຫຼເດ້ເນາະ ກວາດໃບໄມ້ໃບຫຍັງອອກນັ້ນແຫຼະລົງ. ບ່ອນຕາກຜົ້ງຕາກຜ້າກໍແລ້ວແລ້ວເນາະ ຕອກແຕ່ຕົ້ນບັກລຳໄຍເລີຍ. ຍັງທັນແລ້ວ ເບິ່ງມັນຍານນີ້ ຍານບໍ່? ເສົາຕົວນັ້ນແຫຼະ ມັນບໍ່ເລິກເດ້ ເຮົາຕ້ອງຝັງມັນເລິກ ເສົາຕົວນັ້ນນະ ເລິກແຕ່ຊາຍນີ້ ແບບວ່າເຮັດບໍ່ໄດ້ຖືກ. ເນາະ ບໍ່ໄດ້ເອົາຕຽງເຂົ້າໄປນັ່ງຢູ່ໃນບໍ່? ເອົາບໍ່ໄດ້ຜູ້ດຽວ ເນາະ ລາວມາແຕ່ອັນຕົ້ນ. ໃຜຈະຊິຖາມບາດນີ້ເນາະ ນັ່ງຢູ່ຮົ່ມຢູ່ໃນພຸ້ນນະ ເຢັນໆຈ່ອຍໆແດ່ເນາະ. ຕຽມມານະ ສຽມໄວ້ໄປເສຍຫຍ້າມັນ ໃຫ້ໃຜໄປເສຍ ໃຫ້ໃຈດີບໍ່ ຫຼືວ່າເຈົ້າ? ຂ້ອຍນີ້ເອົາແຫຼະ ໃຫ້ໃຈດີເອົາແຫຼະ. ໄປຜູ້ດຽວເນາະ. ເຮັດນີ້ປະມານຈັກມື້ແລ້ວ? ບໍ່ໄດ້ເບິ່ງ ອີງຕາມມັນຫົກມັນແປນ. ມັນຫົກກະດົນເຕີບແລ້ວເນາະ ເພື່ອຊິແລ້ວ ອີກດົນຢູ່ເນາະ. ຜູ້ດຽວແດ່ເນາະ ເພາະວ່າສອງສາມຄົນກະບໍ່ເຫິງເນາະ ແຕ່ວ່າມັນກະຂຶ້ນຢູ່ກັບວ່າມື້ໃດມັນແດດແຮງ ເຮົາກະຢ່າໄວ້ເນາະ ເພາະວ່າມັນແດດແຮງ ມັນກະສູ້ແດດບໍ່ໄຫວ. ຄັນມັນຮົ່ມກະແຕ່ 11 12 ໂມງ. ຕອນແລງກໍໄປໃໝ່? ໂດຍ. ຄັນບໍ່ມີວຽກກໍໄປໃໝ່ ຄັນໃຈດີເອົາແຫຼະ ຄັນໃຈດີບໍ່ໄດ້ເອົາແຫຼະ ເອົາຕອນແລງບໍ່ໄດ້ໄປເນາະ. ບໍ່ຄ່ອຍຢາກຢູ່ນຳປານໃດເນາະ ຢູ່ແຕ່ນຳແມ່ລະຫວາ? ເອົາລະ ໃຈດີບໍ່ມັກມັນໄຫ້ ມັນໄຫ້ກະຢ່າແຫຼະ. ມັນໄດ້ຕາຍຍ້ອນນະ ມັນໄຫ້. ໃຈດີຂີ້ຄ້ານເອົາເດ້. ມັນໄຫ້ແບບວ່າບໍ່ຈັກຍົວະຢູ່ເນາະ. ຄ້ານເອົາ ມັນໄຫ້ກະຢ່າມັນນະ. ປ່ອຍໃຫ້ໂລດບໍ່? ປ່ອຍລາວໄຫ້ໂລດ. ຫັ້ນເດ້ ໄຫ້ອີກແລ້ວພີ່ນ້ອງເອີຍ. ອາເລຍນີ້ ເຝົ້າມາຕະຫຼອດ ຫົກສວນມັນ. ໂອ້ ບໍ່ຕີ ບໍ່ຕີ ອາເລຍ. ໂອ້ຍ ອາເລຍນີ້ເນາະ. ຢາກກິນນີ້ບໍ່ ຢາກກິນນົມບໍ່? ເອົາໃຫ້ລາວກິນນົມກ່ອນພີ່ນ້ອງເອີຍ. ເອົາ ກິນເລີຍ ກິນເລີຍເນາະ. ອາເລຍນີ້ ເອົາຊັ້ນເນາະ ໄປເບິດແລ້ວພີ່ນ້ອງເອີຍ. ມັນໄປອັນນ່າ ນັ້ນເບິດເລີຍ ໄປງານດອງງານແຕ່ງເບິດເລີຍເນາະ ເບິດເລີຍ ງຽບເຫງົາເລີຍບາດນີ້ພີ່ນ້ອງເອີຍ. ເນາະ ໂອ້ ທາງບ່າວບຸນຄົງເນາະ ສະບາຍດີ ສະບາຍດີ ສະບາຍດີ. ກໍຫາກັນມາບໍ່? ໂດຍ ແມ່ນແຫຼະ ກໍມາ. ໂອ້ຍ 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 ຫຍັງນີ້? ໂອ້ ໃໝ່ໆ ສົດໆ ໃໝ່ໆ ສົດເລີຍບໍ່ນີ້ນະ? ໂດຍ ໂອ້ ຄັກໄດ໋ນີ້ພີ່ນ້ອງເອີຍເນາະ. ທາງບ່າວລີເພິ່ນ ເທົ່າໃດລຸ້ນນີ້ດຽວນີ້? ເທົ່າໃດ ຄືເພິ່ນວ່າແບບວ່າ 2 ລ້ານ 2 ລ້ານປາຍໜ້ອຍໜຶ່ງ. 3,000 ປາຍ. 2 ລ້ານກັບ 2 ລ້ານເອັດນີ້ປະມານນີ້. 3,000 ປາຍ 3,000 ໜ້ອຍໆ. ໂດຍ 3,000 ພໍດີບໍ່ ຫຼືວ່າໃດ? ແມ່ນ ປະມານເນາະ 3,000 ໜ້ອຍໆ ແລ້ວຫວາ. ປະມານ ເນາະ ແຕ່ໂຕກ່ອນນີ້ 5,000 ພຸ້ນເດ້ນີ້. ໂດຍ ແຕ່ກ່ອນຫັ້ນນະ. ແຕ່ວ່າໂຕນີ້ມັນອອກນຳຫຼັງ. ໂດຍ ແຕ່ວ່າລຸ້ນດຽວກັນ ອັນຍີ່ຫໍ້ດຽວກັນນະ. ໂດຍ ຍີ່ຫໍ້ດຽວກັນ ແຕ່ວ່າ ຍັງບໍ່ໄດ້ຮູ້ໃຊ້ຊ້ຳນີ້. ຖາມທາງອັນນ່າ ອາຈານລາວເມື່ອກີ້ນີ້ເພິ່ນ ກໍສຽບເຂົ້າແລ້ວ ຄັນໄຟມັນຕິດ. ໂດຍ ນີ້ແມ່ນມັນໄດ້ນີ້ ສອງໂຕນີ້. ໂດຍ ຄັນບໍ່ຕິດນີ້ແມ່ນບໍ່ໄດ້. ໂດຍ ຄັນວ່າໄຟໂຕນີ້ຂຽວນີ້ ໂດຍ ແລະໂຕນີ້ບໍ່ຕິດນີ້ແມ່ນບໍ່ມີສຽງ. ໂຕນີ້ແມ່ນເອົາອອກໄດ້ເດ້ນີ້. ໄດ້ ແມ່ເຫຼັກເນາະ. ແມ່ເຫຼັກດູດ ແຕ່ໂຕນີ້ບໍ່ມີ ບໍ່ດູດ. ມີບໍ່? ບໍ່ໄດ້. ໂດຍ ມັນເປັນ ມັນເປັນໂຕນີ້. ໂດຍ ຄັນເອົາອອກກໍອອກໄດ້ແຕ່ໂຕນີ້. ໂດຍ ໂດຍ ໄວ້ຕິດໃສ່ກັບເສື້ອເດ້. ໂດຍ 5000 ໂຕນີ້ 5000 5300. ໂດຍ ໂຕນີ້ນ້ອຍກວ່າເດ້ເນາະ. ໂດຍ ສ່ຳກັນບໍ່? ໃຫຍ່ກວ່າເນາະ. ມັນໃຫຍ່ ມັນເສື້ອມັນຊິລະວ່າ ຄືຊິແມ່ນຕິ. ໃຫຍ່ມັນເສື້ອມັນເນາະ. ໂດຍ ກະຊິວ່າຊວນທີມງານເຂົ້າລົງເບິ່ງແບບວ່າເຂດໃໝ່. ຢູ່ໃສນະ? ຢູ່ບ້ານສະມູນ. ບ້ານສະມູນ. ໂດຍ ເມຍລາວເປັນພິການນີ້ແຫຼະ. ເມຍພິການ. ໂດຍ ຍ່າງບໍ່ໄດ້ ເພິ່ນກະ ເປັນແຕ່ເກີດບໍ່? ໂດຍ ແມ່ນແຫຼະ. ແຕ່ວ່າ ໂອ້ ລາວທຸກແຮງອີ່ຫຼີ ເຮົາຖາມທາງໝູ່ບ້ານເພິ່ນວ່າ ນັບແຕ່ເຊື້ອໃສ່ກໍບໍ່ມີຫັ້ນນະ. ເຊື້ອໃສ່ກໍບໍ່ມີ. ເພິ່ນພາລູກກັບເມຍຢູ່ສວນມັນເລີຍ ເຮັດສວນມັນນີ້ແຫຼະ. ເຮົາຈັກບໍ່ສະບ່ອນລາວບັດນີ້? ໂອ້ ເຮົາໄປແລ້ວ. ໄປມາແລ້ວ. ໂດຍ ອໍ ລົດຈັກບໍ່ໄປນະ? ລົດໃຫຍ່ໄປບໍ່ໄດ້ຕິ? ລົດໃຫຍ່ກໍໄດ້. ຮະ? ລົດໃຫຍ່ກໍໄດ້. ລົດໃຫຍ່ກໍໄດ້. ມືດເນາະ. ເອົາ ນີ້ແຫຼະຢູ່ ນີ້ກໍໄປເບິ່ງນຳກັນພີ່ນ້ອງເອີຍເນາະ. ຈັ່ງໃດ ຟັງເບິ່ງ ໄປເລີຍບໍ່? ໄປຕອນນີ້ເລີຍບໍ່? ໂດຍ. ອໍ ໄປ ເອົາ ພີ່ນ້ອງເອີຍ ເປັນໃດຟືນໄຟທາງນີ້ ໃກ້ຊິໄດ້ມາແລ້ວບໍ່ມື້ນີ້? ຊິມາມື້ນີ້ບໍ່? ເພິ່ນກໍວ່າແບບວ່າກົງເຕີອີ່ຫຍັງກໍມາລຽບຮ້ອຍແລ້ວ ແຕ່ວ່າອັນພີ່ນ້ອງລາວເສຍ ລູກເຂີຍລາວເສຍ. ກໍເລີຍວ່າລາວຈັດງານສົບອີ່ຫຍັງເປັນທີ່ລຽບຮ້ອຍແລ້ວ ເພິ່ນຊິມາໃສ່ ເພິ່ນວ່ານະ. ແຕ່ວ່າຈັກເປັນມື້ຊືນນີ້ແລ້ວ ໄປໂທຫາເພິ່ນ. ໂດຍ ກໍເລີຍບອກທາງນ້ອງວ່າໃກ້ຊິມາແລ້ວ ພໍດີພີ່ນ້ອງລາວເສຍ ກໍເລີຍວ່າເພິ່ນໂຈະກ່ອນ. ແຕ່ວ່ານັ້ນກໍມື້ອື່ນບໍ່? ມື້ອື່ນຫຼືມື້ຮື? ໂດຍ ມີແຕ່ທາງເບິ່ງມື້ອື່ນ. ໂດຍ ໂດຍ ເອົານີ້ ໂທຖາມອີກ. ເພາະວ່າອັນນີ້ເອົາໄຟຂຶ້ນກົກມ່ວງໃຫ້ເພິ່ນຢູ່ເນາະ. ໂດຍ ກົກມ່ວງເພິ່ນເລີຍເນາະ ຍັງດີເດ້ ຍັງມີກົກມ່ວງ. ໂດຍ ບໍ່ໄດ້ຂຸດຫຼັງໄວ້ເນາະ. ໂດຍ ຊັ້ນພໍແຮງເດ້ນີ້. ຄັກເນາະ ສູງ. ມັນວິດ ມັນວິດລົດ. ວິດບໍ່ໂຕນີ້? ວິດເນາະ ວິດ ວິດເນາະ ເພາະວ່າມັນສູງຢູ່ເດ້. ໂດຍ ທາງນັ້ນກໍສູງພໍດີ. ໂດຍ ເນາະ ສູງກັບສູງບາດນີ້ ໄດ້ວິດພໍດີ ວິດລົດພໍດີ. ມື້ວານນີ້ກໍບໍ່ໄດ້ຖ່າຍຄລິບເຮົາ. ໄປທາງໃດວານ? ຄາຕັດສວນມັນ. ມັນບໍ່ແລ້ວບໍ່? ແມ່ນສວນມັນ ສວນກ້ວຍ. ໂດຍ ຍັງບໍ່ແລ້ວຢູ່ນີ້ກໍ. ໂດຍ ພັກກ່ອນ ມັນແດດແຮງ. ໂອ້ ຮ້ອນເດ້. ໂອ້ ຕັດຫຍ້າຢູ່ພຸ້ນພັດບໍ່ມີລົມເລີຍ ຢູ່ບ່ອນສວນເຮົາ ບໍ່ມີລົມ ເພາະວ່າມັນບັງໝົດເດ້. ມີແຕ່ປ່າໄມ້ວິກໝົດ. ໂດຍ ບັງ. ໂອ້ ແດດຊິຕາຍແລ້ວ ເຮົາກໍ ເນາະ ເລີຍພັກກ່ອນມື້ນີ້. ຍັງບໍ່ແລ້ວ. ໂດຍ ເອົາເນາະ ພໍດີລາວວ່າຊິຊວນໄປເບິ່ງເຂດໃໝ່ລາວວ່າເນາະ ເຂດເພາະເມຍພິການ. ໂດຍ ແລ້ວບັດນີ້ມີລູກນຳກັນບໍ່? ມີລູກນຳກັນຜູ້ໜຶ່ງ. ພິການແຕ່ເກີດ. ໂດຍ ຄືຊິແມ່ນ ເຮົາກໍຍັງບໍ່ໄດ້ຖາມວ່າພິການແຕ່ເກີດເປັນຫຍັງ. ລາວເປັນເປ້ຍບໍ່ ຫຼືວ່າແນວໃດ? ແຕ່ເກົ່າລາວກໍຢູ່ບ້ານ ຈັກບ້ານຫຍັງ ບ້ານມັງຄູນ ຈັກບ້ານຫຍັງ. ຢູ່ບ້ານມັງຄູນ. ເກົ່າລາວວ່າ ພໍດີເອົາຜົວຢູ່ນີ້ ເອົາຜົວຢູ່ນີ້ກໍ ເພິ່ນກໍບໍ່ມີເຮືອນມີຫຍັງນີ້ແຫຼະ ກໍເລີຍຢູ່ ອາໄສຢູ່ປ່າສວນມັນນີ້ແຫຼະ ເພິ່ນເຮັດມັນ. ແລ້ວກໍໄທບັດຫຍັງກໍຄົນແຖວບ້ານຫັ້ນແຫຼະເອົາໃຫ້ເພິ່ນ. ແຕ່ວ່າບໍ່ໄດ້ມຸງເລີຍຫຍັງເລີຍນະ. ນອນແບບນັ້ນເລີຍ. ໂດຍ ມີແຕ່ໄທບັດຫັ້ນເຂົາເຈົ້າໃຫ້ອັນໜຶ່ງ ແລ້ວເພິ່ນກໍມຸງຕອນນັ້ນຊື່ໆ ແຕ່ວ່າແອບບໍ່ມີແອບ. ເອົາ ພີ່ນ້ອງໄປເບິ່ງຕົວຈິງນຳກັນເນາະ. ໂດຍ ເປັນຈັ່ງໃດເນາະ ຢູ່ກະຕຸບນ້ອຍ ຖຽງໄຮ່ຖຽງນາຕິ. ໂດຍ ເຮັດໄດ້ສະບາຍດີພີ່ນ້ອງ ຈອດລົດໄວ້ນີ້ໄປໝູ່ບໍ່ພີ່ນ້ອງເນາະ. ໄປລົດຈັກກໍໄດ້ ໄປລົດຈັກມັນຈະງ່າຍເນາະ. ໂດຍ ແມ່ນ. ເພາະວ່າໄປນຳກັນ ເອົາລົດໃຫຍ່ໄວ້ນີ້ ເອົາລົດຈັກໄປ ເພາະວ່າຢ້ານເພື່ອມັນເຂົ້າຍາກນຳຫຍັງເນາະ. ໂດຍ ເອົາງ່າຍກໍຢາກປະຢັດນ້ຳມັນແດ່ແຫຼະພີ່ນ້ອງ. ໂດຍ ມັນກໍຂຶ້ນດຽວນີ້. ຂຶ້ນອີກແລ້ວບໍ່? ກໍທຳມະດາ ສ່ຳເກົ່າ. ນ້ອຍຍັງວ່າຂຶ້ນອີກ. ແຕ່ວ່າຢູ່ວຽດມັນກໍທຳມະດາ. ຢູ່ບ້ານນັ້ນລົງ 25 ຢູ່ພີ້ຍັງ 26 ຢູ່ເດ້. ໂອ້ ໂດຍ. ເນາະ ຢູ່ພີ້ຍັງກິນເກີນຢູ່ນະ ລື່ນກັນພັນປາຍ. ໂດຍໆ. ບ້ານ 25 ແລ້ວ ແຕ່ວ່າມັນ ບ້ານ 25 ແລ້ວນ້ຳມັນ. ບ້ານ 25 ແລ້ວລິດໜຶ່ງ. ໂດຍ. ກະຊວນເດ້. ແອດຊັງກໍ 25 ຄືກັນບໍ່ເພິ່ນ? ຢູ່ບ້ານເຮົາ 25 ຄືກັນບໍ່? ແອດຊັງ. ໂອ້ 30 33 ປະມານນັ້ນ. 3,000 ກັບ 300 ກີບ. ແມ່ນບໍ່? ມື້ເຕີມ ປຕທ ຢູ່ຫຼັກ 25. ເອົາເລີຍ. ນັ້ນ. ເອົາ ໄທແນ່. ຮະ? ຄືຕອນນັ້ນ ໂອ້ ລິດໜຶ່ງຮອດ 50. ລິດ 50 ເງິນແສນໜຶ່ງໄດ້ 2 ລິດ. ແມ່ນ. ອັນວ່າ ເຕີມ 500,000 ໄດ້ເທົ່າໃດ? ໄດ້ 9 ລິດບໍ່ຕອນນັ້ນ? ໂດຍ. 9 ລິດເດ້ເນາະ. ໂດຍ. 500,000. ວຽດ ເຮົາເຕີມຢູ່ວຽດ ອັນກະບໍ່ໄດ້ແພງນ້ຳມັນ. ມີແຕ່ ຄືວ່າ 22 ນີ້ແຫຼະ 22,000. ບໍ່ໄດ້ໄປເວີຍ ວຽດກໍໄປບໍ່ໄດ້. ນ້ຳມັນສີຂຽວຕົວນັ້ນ. ເພິ່ນບໍ່ໃຫ້ໄປເລີຍ ຕັ້ງແຕ່ກີ້ແລ້ວກໍຢ່າເລີຍ. ໂດຍ. ໄປຍາມໃດບໍ່ໃຫ້ໄປ ຄືຢ່າແລ້ວວ່າ ແພງກໍອົດເອົານີ້ແຫຼະ. ໂດຍ. ເພິ່ນບໍ່ໃຫ້ໄປ ກັບມັນມີ ເຂົາເຈົ້າບໍ່ໃຫ້ໄປບໍ່ດຽວນີ້? ບໍ່ໄດ້ ກັບເຂົາ ອັນນັ້ນບໍ່ ມັນມີຄ້າຍໆວ່າເຂົາກໍຢ້ານເຮົາລັກລອບຂົນສິ່ງເສບຕິດໄປນີ້ແຫຼະ. ໂດຍ. ເຮົາໄປ ມັນກະເຂົາຕ້ອງກວດເນາະ ປົກກະຕິນີ້ເຮົາຜ່ານດ່ານຂໍໄປເດ້ ປົກກະຕິເພິ່ນເນາະ ເນາະ. ໄປຊະເນາະ ຈັ່ງໃດກໍ ໂດຍ ຕຽມໂຕໄປເລີຍລະບາດນີ້. ໂດຍ. ຮ້ອນອົບເອົ້າຈ້ຳພີ່ນ້ອງເອີຍເນາະ. ຮ້ອນອີກ. ໄປເບິດແຫຼະເນາະ ທາງນີ້ກໍໄດ້ ໄປໝົດແລ້ວ ໄປງານດອງ. ໄປງານດອງ. ຍາມນີ້ກໍຍັງຄືມີຍາມງານດອງຢູ່. ນີ້ແຫຼະແຖວບ້ານນອກ ຢູ່ບ້ານເຮົາເບິດເດືອນ 6 ແຫຼະ. ແມ່ນ ຄົນແບບວ່າສັນຊາດເຮົານີ້ ແບບວ່າບໍ່ໄດ້ຮູ້ຍາມອີ່ຫຍັງນະ ຊື້ ແຕ່ງກໍແຕ່ງ ແຕ່ງຢ່າງດຽວເລີຍ. ໂດຍ. ບໍ່ໄດ້ວ່າເດືອນນັ້ນເດືອນນີ້ເນາະ. ໂດຍ. ແຕ່ວ່າຄົນລາວນີ້ໝົດແລ້ວ ມັນບໍ່ມີ ບໍ່ມີ ເພາະວ່າມີແຕ່ອອກພັນສາພຸ້ນ. ແມ່ນ ອອກພັນສາຈຶ່ງ ບໍ່ ມີແຕ່ເດືອນ 2. ໂດຍ. ເດືອນ 12 ເດືອນ 2 ເດືອນ 4 ໂດຍ ເດືອນ 6 ເບິດ. ໂດຍ ແມ່ນລະ. ເດືອນ 8 ນີ້ບໍ່ມີ. ໂດຍ. ເພາະວ່າມັນເປັນເດືອນຄູ່ເດ້. ໂດຍ. ນີ້ໄດ້ໝົດ. ເບິດແຕ່ເຫິງແລ້ວ ເບິດຕັ້ງແຕ່ ໂດຍ ເດືອນ 6 ພຸ້ນເນາະ. ໂດຍ. ເພາະວ່າເດືອນ 12 ເດືອນ 2 ເດືອນ 4 ນີ້ ຄົນຢາກເຮັດຫຼາຍ. ໂດຍ ໂດຍ. ແຕ່ງດອງເນາະ ແຕ່ວ່າຢູ່ພີ້ຍັງມີເສີຍ ເອົ້າ ຍັງງຶດຢູ່. ໂດຍ. ຍັງມີອັນນ່າ ບັດເຊີນ ອັນນີ້ກະບໍ່ແມ່ນວ່າຄົນແບບວ່າຄົນຊາດເຮົາໃດນີ້ ຜູ້ໄທຄືກັນໃດນີ້. ຜູ້ໄທ ເພິ່ນວ່າຜູ້ໄທ. ເພິ່ນວ່າຜູ້ໄທຫັ້ນ ຄືວ່າຄືເຮັດ ແຕ່ວ່າຜູ້ໄທທາງນີ້ວ່າຊັ້ນເນາະ ເນາະ ຜູ້ໄທທາງນີ້ໄດ້ໝົດ. ເຖິງວ່າເຮົາກໍບໍ່ຮູ້ຄືກັນເນາະວ່າ ໂດຍ. ແຕ່ວ່າຕາມແຖວທາງບ້ານນັ້ນບໍ່ໄດ້ເຮັດ. ໂດຍ. ແຕ່ວ່າໃນເມືອງເຮົາກໍບໍ່ຮູ້ຄືກັນ ແຕ່ວ່າໃນເມືອງກໍເພິ່ນກໍບໍ່ໄດ້ແຕ່ງຄືກັນຕິເນາະ. ໄປຊະພີ່ນ້ອງເນາະ ຈັ່ງໃດກໍພຸ້ນແຫຼະ ຕິດຕາມຮັບຊົມອັນວ່າເຂດບ່າວບຸນຄົງຊິພາໄປເນາະ ຊິເປັນຈັ່ງໃດພີ່ນ້ອງເອີຍເນາະ. ເຮືອນແມ່ຮ້າງນາງໝາຍ ອັນບ່າວບຸນຖ່າຍມື້ນັ້ນກໍ FC ເພິ່ນໃຫ້ຕາມໄປຢູ່ໄດ໋ພີ່ນ້ອງເອີຍເນາະ. ເປັນແມ່ຮ້າງຢູ່ບ້ານຫ້ວຍລົວ ຫາໜໍ່ໄມ້ ລ້ຽງລູກຜູ້ດຽວແລ້ວກໍໄດ້ ລູກ 6 ປີແລ້ວເນາະ ບໍ່ຖືກກັບພໍ່ຍ່າພໍ່ປູ່ຕັ້ງແຕ່ດົນແລ້ວວ່າ. ໂດຍ. ເຮັດກໍຮ້າຍ ບໍ່ເຮັດກໍຮ້າຍ ຕຳແຈ່ວເຄັມກໍຮ້າຍແລ້ວວ່າ. ໂດຍ. ອົດບໍ່ໄດ້ ເມືອລະ. FC ເພິ່ນກໍໃຫ້ໄປເບິ່ງເຮືອນເບິ່ງຊານຢູ່ ແຕ່ຍັງບໍ່ມີໂອກາດໄປພີ່ນ້ອງເອີຍເນາະ. ຕາມນ້ອງອີ່ຫຍັງກໍ ນ້ອງໄຊດີນັ້ນແຫຼະເນາະ ອາຍຸ 22 ປີເນາະ ເອົາຜົວຕັ້ງແຕ່ 15 ເນາະ 14 15 ປີ. ໂດຍ. ສ່ຳນີ້ພີ່ນ້ອງ ຄົນຢູ່ພີ້ນະເນາະ. ແມ່ນ 16 ປີເອົາແລ້ວ. 16 ປີ ຕ່ຳສຸດນີ້ 13 ເນາະ. ໂດຍ ແມ່ນແຫຼະ. 12 13 13 ກໍມີ. ນີ້ຫຼານເຮົາ 13 ສາວເພັດ ເອົາຜົວ 13 ໄດ້ 13 ປີ. 13 ເນາະ 13 ກໍຊິໃຫຍ່ຫຍັງພີ່ນ້ອງ ຄົນຄູ່ມື້ນີ້ ສ່ຳລູກສາວເຮົານີ້. 12 13 ເນາະ ມີແຕ່ສ່ຳນີ້ເນາະ ອັນນີ້ຄືນ້ອຍສຸດນະ ບາງເທື່ອ 12 ປາຍໆກໍມີເນາະ. ມີເບິດ. ໄປຊະພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ສະບາຍດີເດີ ໄປໆເນາະ. ທາງນັ້ນກໍເຫຼົາໄມ້ແອດໆຢູ່ພີ່ນ້ອງເອີຍເນາະ. ໂອ້ ເຮັດຫຍັງທາງນີ້? ເອົາໄວ້ ຮະ? ເອົາໄວ້ໄມ້ ເອົາໄວ້ໄມ້ບໍ່? ໂດຍ. ເປັນຫຍັງຄືຕັດມັນນີ້ນະ? ຮະ? ຕັດມັນຫຍັງນະ? ເຮົາວ່າຊິກໍ່ເຮືອນຄົວ. ຊິເຮັດແນວໃດ? ຊິກໍ່ເຮືອນຄົວລະ. ຊິກໍ່ ຊິເກາະ. ເກາະເຮືອນຄົວ ເກາະອອກມານີ້. ໂດຍ. ບໍ່ເອົາໂຕນີ້ໄດ້ບໍ່ ເຮັດເຮືອນຄົວ? ແບບວ່າຊັກຊີໂຕນີ້ເຮົາຈະມຸງຄອກໄກ່. ຊິມ້າງອີກບໍ່ນີ້ນະ? ໂດຍ. ຊິມ້າງບໍ່ນີ້? ມ້າງໝົດ. ບ່ອນນີ້ເຮົາເຮັດຫ້ອງນ້ຳເດ້. ຊິມ້າງໝົດເລີຍນີ້ເນາະ. ໂດຍ. ແບບວ່າຊັກຊີໂຕນັ້ນນີ້ແລ້ວ. ເຮັດ ຫຼາຍແຜ່ນ ເຮືອນຄົວເນາະ. ເອົາເນາະ ມ້າງອອກເບິດອັນນີ້ ໂດຍ ພີ່ນ້ອງເອີຍເນາະ. ອັນນີ້ກະຊິເປັນເກາະໝ່ອງເຮືອນຄົວລາວເນາະ. ອັນນີ້ເຮືອນຄົວລາວຢູ່ນີ້. ເຫິງບໍ່ໄດ້ຊິຂາຍນີ້ ວ່າຊິມ້າງໂຕນີ້ແລ້ວ ບໍ່ ນີ້ດົນບໍ່ໄດ້ຊິຂາຍນີ້ ຂອງເກົ່ານີ້ເນາະ. ວ່າລາວຍັງບໍ່ວ່າງ ບໍ່? ໂດຍ. ວ່າຊິເຮັດບ່ອນນີ້ຫ້ອງນ້ຳ ບໍ່? ເຊິ່ງບ່ອນນີ້ ມັນດອກມັນລະຕີນມັນນະ ບໍ່? ໂດຍ. ຂຸມມັນຢູ່ພຸ້ນເນາະ. ໂດຍ. ຕັ້ງຫ້ອງນ້ຳຢູ່ນີ້ເນາະ. ໂດຍ. ຕອນນີ້ກະ ແບບວ່າຄ່ອຍມ້າງທີລະໜ້ອຍ ບັດແລ້ວເລີ່ມເຮັດເຮືອນສອງມື້ແລ້ວຊິມາເຮັດຫ້ອງນ້ຳ. ແບບວ່າງົບມັນມີແລ້ວ. ລໍແລ້ວທາງເຮືອນສາວກົງມີກ່ອນ. ໂດຍ. ເພິ່ງຢູ່ດອກເພື່ອຊິແລ້ວ. ເພິ່ງເນາະ. ເພິ່ງກໍແລ້ວແຕ່ ເພື່ອເພິ່ນຊິໄດ້ກໍ່. ບໍ່ເພິ່ງດອກ ເງິນມາເບິດແລ້ວກໍແລ້ວແຫຼະ. ໂດຍ. ຄືວ່າສັ່ງໄມ້ມາເຮັດຫຼັງຄົງຫຼັງຄາຢູ່ແມ່ນບໍ່? ໂດຍ ສັ່ງ. ບໍ່ເພິ່ງ ບໍ່ເພິ່ງເນາະ. ໂດຍ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ນີ້ ນີ້ຂອງກິນ ອາຫານແຕ່ວານນີ້ຈັກ ບໍ່ ຫາກຄົວນີ້ ແມ່ນບໍ່? ໂດຍ. ບໍ່ແມ່ນອາຫານແຕ່ວານນີ້ບໍ່? ບໍ່ ອາຫານວານນີ້ໝົດແລ້ວ. ໃຊ້ທາງນີ້ເງິນເດືອນອອກແລ້ວບໍ່? ເທົ່າໃດເງິນເດືອນອອກນະ? 2 ລ້ານ ປັນຄົນລະລ້ານ. ລ້ານ ໃຫ້ໃຈດີເທົ່ານັ້ນ ຜູ້ ໃຫ້ໃຈດີມາລ້ຽງນະ. 5 ແສນ ໃຫ້ເຂົາສອງຄົນ ບ້ານນີ້ ຮະ ໃຫ້ປ້າບຸນນອກສະໃຈດີວ່າລ້ຽງໄດ້ໃຈດີນະ. ເພິ່ນໄດ້ເທົ່າໃດ? ໄດ້ 2 ແສນ 5 ເຂົາຜູ້ 2 ແສນ 5 ຄົນລະ 2 ແສນ 5. ໂດຍ. ອັນນັ້ນເຂົາບອກໃຫ້ ໃຈດີ 2 ແສນ 5 ລ້ຽງ 2 ແສນ 5. ວ່ານີ້ ໃຈດີກໍຕ້ອງລ້ຽງນຳມື້ນີ້ນະ. ເຊື່ອແບບ ຄືອ້າຍຄາວຽກລາວກໍເຜົານຳ ປ່ຽນກັນເຜົາຊີ້ເນາະ. ໂດຍ. ເທື່ອກໍແບບວ່າໄປເຜົາຄາວຽກ ບາງໝູ່ວ່າວຽກງານຢູ່ເຮືອນໝູ່ວ່າ ບາງເທື່ອດອງ ບາງເທື່ອວ່າຄົນແບບເຈັບເປັນກໍເຜົາ ບາງເທື່ອລາວກໍໄປເຜົານຳເມຍໃຫ້. ນັ້ນແຫຼະ ໃຫ້ແຫຼະ ລາວບໍ່ເຜົາກໍໃຫ້ລູກຫຼານ ເນາະ ຍາມລູກຫຼານມີລູກຫຼານກໍໃຫ້ເນາະ. ໃຫ້ໄດ້ດຽວນີ້ ພຸ້ນກ່ອນລາວຍັງໄດ້ເງິນນາໃຈດີໃຫ້ແດ່. ໂດຍ. ຊື້ບັດຊື້ແຫວນໃຫ້ບໍ່? ນັ້ນແຫຼະ ມື້ນີ້ໄປງານດອງຊ່ຳເນາະ. ໂດຍ. ໄປໃສ່ຊອງບໍ່ໄດ້ຈັກເນາະ. ໃສ່ຊອງ ຕັ້ງແສນໜຶ່ງ. ຈິງກໍຊອງໜຶ່ງ ນ້ອງດຽວຊອງໜຶ່ງ. ໄປແລ້ວພີ່ນ້ອງ ໄປເບິດແລ້ວເນາະ. ໄປແລ້ວ. ເອົາ ເພາະວ່າໄປຈະລີບເຮົາໄປລູກມາ. ໂດນ ຖ້າກິນລາບຊີ້ນກ່ອນເນາະ. ບໍ່ໄດ້ກິນລາບຊີ້ນກໍບໍ່ໄດ້ແລ້ວເນາະ. ໄປໃສ່ຊອງຕ້ອງຖ້າກິນລາບເດ້ ເນາະ. ໄກ່ຕີລາວກໍນອນຢູ່ ຄົມຢູ່ ໄຄຢູ່ເນາະ. ຍັງບໍ່ໄດ້ກິນເຂົ້າບໍ່? ກິນແລ້ວ ກິນແລ້ວ ກິນແລ້ວເນາະ. ເອົາ ຈ້າພີ່ນ້ອງກັນເນາະ ຈັ່ງໃດກໍໄປຕິດຕາມຮັບຊົມເບິ່ງນຳກັນເນາະ. ເອົາ ສຳລັບຄລິບນີ້ໄປກ່ອນພີ່ນ້ອງ ພົບເຈີກັນໃໝ່. ຂອບຄຸນ ຂອບຄຸນ ໂດຍ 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 ໄປພີ່ນ້ອງ ໄປແລ້ວ ສະບາຍດີ.